ຜັກອີ່ດວດກັບຕຳກ້ວຍເປັນຫຍັງທີ່ເຂົ້າກັນແຮງເນາະທຸກຄົນເນາະ. ແລ້ວບາງຄົນກໍຊິບອກກິນກັບໃບຫຍັງເກາະ ໃບໝາກເຍົາບໍ ກິນກັບໃບໝາກນາວ ແຕ່ວ່າບໍ່ມີໃບໝາກນາວ ວັນນີ້ຈັດເປັນໃບຜັກອະເລີດຢ່າງດຽວນະຈ້າທຸກຄົນຈ້າ. ເບິ່ງສີສັນຊຸມເຈົ້າ ບອກເລີຍມື້ແລງນີ້ມີແຊບດາກແນ່ນອນ ແນວໃດກໍແນວເດີພີ່ນ້ອງ. ມາຊຸມເຈົ້າ ອັນນີ້ຄືຕຳເອງເດີທຸກຄົນ ບໍ່ໄດ້ຊື້ແລ້ວຈ້າ ບໍ່ໄດ້ຊື້ເຂົາຕຳນະ ໝາຍເຖິງຊື້ກ້ວຍມາແລ້ວຕຳເອງ ຄຶດຢາກພີ່ນ້ອງ. ໃສ່ຊີສົ້ມໆເດີທຸກຄົນ ມັນຈັ່ງບໍ່ສະໝັກ ແລ້ວມັນກໍຈັ່ງຊິແບບບໍ່ຫຍັງກໍ ບໍ່ສະໝັກ ແລ້ວມັນກໍຊິແບບເປັນນ້ຳທີ່ໃສໆທຸກຄົນ ມັນຈະໄດ້ລົດຊາດ. ພາກໄປກືນນ້ຳລາຍໄປຫາທາງດາກມັນເລີຍເນາະ. ບາດທີນີ້ກໍຕອນກິນນີ້ກໍຊິບໍ່ເທົ່າໃດເນາະ ພຸ້ນແຫຼະ ບັດຕອນມັນອອກໜ້າຊິແສບປາກຫູດາກພໍແລ້ວຊຸມເຈົ້າ. ເມື່ອກ່ອນຢູ່ບ້ານບໍ່ໄດ້ຊື້ໄດ້ຫາເນາະ ປູກແລ້ວກໍຕຳ ແຕ່ມາຢູ່ກຸງເທບກຸງໄທກໍຕ້ອງໄດ້ຊື້ເດີທຸກຄົນເດີ. ຊື້ມາຕຳກິນເອງຊິແຊບກວ່າ ເພາະວ່າເຮົາໃສ່ເຄື່ອງຫຼາຍໆໄດ້ທຸກຄົນ. ແຕ່ຖ້າເຮົາສັ່ງເພິ່ນ ບາງທີມັນກໍຈະບໍ່ສະໃຈເນາະ ອາດຈະຈາງໄປ ເຄັມໄປ ຫຼືວ່າຫວານໄປ. ແຕ່ຖ້າເຮົາຕຳເອງກໍຄືຖ້າບໍ່ມັກນ້ຳຕານກໍຄືບໍ່ຕ້ອງໃສ່. ສ່ວນຄົກນີ້ເຮົາຊິຕຳໃສ່ໝາກຍົມ ໃສ່ບັກເຂືອທຸກຄົນ ແລ້ວກໍໃສ່ບັກນາວເນາະ ບໍ່ໄດ້ໃສ່ໝາກຂາມ ແຕ່ຊຸມເຈົ້າ ໝາກຂາມນ້ອຍເຂົາໃຫ້ມາບໍ່ໄດ້ໃສ່ທຸກຄົນ. ເຮົາຄິດວ່າໃສ່ໝາກຂາມມັນບໍ່ຄ່ອຍແຊບ ມັນແຍະເປືອກໝາກຂາມແໝ ກໍເລີຍໃສ່ແຕ່ໝາກນາວ ໝາກຍົມຢ່າງດຽວທຸກຄົນ ແລ້ວກໍໝາກເຂືອເຫຼືອງ ແລ້ວກໍໝາກເຂືອບໍ່ເຫຼືອງ ເຂົາຈະແຖມໃຫ້ໃນຖົງເລີຍ. ມາພີ່ນ້ອງ ຈວດເດີຈ້າ.